ເອົາ ສະບາຍດີເນາະທຸກຄົນ ສະບາຍດີຕອນທ່ຽງໆເນາະ. ຕອນນີ້ກໍບັນຍາກາດເຮົາຢູ່ສວນທຸລຽນຄືເກົ່າເນາະທຸກຄົນ. ເຮົາກໍຊິພາທຸກຄົນມາເບິ່ງນີ້ ໂລກທຸລຽນນີ້ ອັນຜູ້ໃດທີ່ວ່າຍັງບໍ່ເຄີຍເຫັນເນາະ ວ່າໂລກທຸລຽນເປັນແບບໃດເນາະ ກໍຊິພາພີ່ພານ້ອງມາເບິ່ງນຳກັນນີ້. ມານີ້ ຊິໃຫ້ເບິ່ງໂລກທຸລຽນນີ້ເນາະ. ນີ້ເນາະ ໂລກທຸລຽນນີ້ເນາະ. ນີ້ສັງເກດເຫັນບໍ່ ໂລກທຸລຽນນີ້ທຸກຄົນນີ້ ຈຸດດຳໆນີ້. ດຽວຊິຂູດໃຫ້ເບິ່ງເດີ. ນີ້ ສາເຫດມັນເກີດຈາກແຜເກົ່າເນາະ. ແຜເກົ່າມັນຫາຍແລ້ວ ແລ້ວກະມັນເຂົ້າລະດູຝົນ ມັນກະກັບຄືນມາຄືເກົ່າເນາະນີ້. ມັນລາມມາຈາກແຜເກົ່ານີ້ທຸກຄົນນີ້ ນີ້ເນາະນີ້. ອັນນີ້ເຫັນບໍ່ນີ້ ມັນລາມອອກມານີ້. ອັນນີ້ຄືໂລກຂອງທຸລຽນເນາະ. ບາງຄົນອາດຊິບໍ່ຮູ້ເນາະ. ໃຫ້ສັງເກດເບິ່ງ ຈຸດດຳໆ ເວລາເຮົາຂູດອອກມານີ້ ມັນກໍຊິເປັນເນື້ອດຳອອກມາເລີຍ. ອັນນີ້ຄືໂລກທຸລຽນນີ້. ນີ້ ມັນລາມທຸກຄົນ. ຖ້າມັນລາມເຮົາກໍສັບເລີຍເນາະ ຢ່າເສຍດາຍ. ນີ້ ສັບໄປເລີຍ ເສຍດາຍບໍ່ໄດ້ທຸກຄົນ. ມາສັບກັນເບິ່ງນະ. ດຽວເຮົາກໍຈະສັບອອກເນາະ ເປືອກໂຕນີ້ ເປືອກທີ່ມັນເປັນໂລກຕ້ອງສັບຖິ້ມພີ່ນ້ອງ. ນີ້ ເປັນໂລກ. ນີ້ສັບຖິ້ມເລີຍເນາະ. ຮຽບຮ້ອຍເນາະທຸກຄົນ. ດຽວຊິພາມາເບິ່ງໃກ້ໆນີ້ ນີ້ເຫັນບໍ່ນີ້? ສັບໃຫ້ມັນຂາດເລີຍເດີ ຄັນຊິສັບກະໃຫ້ມັນພົ້ນເນື້ອດຳໆນີ້ອອກນີ້ ສັບໃຫ້ມັນຂາດເລີຍ ໃຫ້ມັນຂາດຈາກທີ່ມັນເປັນລາມ ຈາກມັນເປັນໂລກນີ້. ນີ້ຄືເຮົາສັບຂາດແລ້ວ ເຮົາກໍທາຢາເນາະ. ທາຢາກັນ. ນີ້ເນາະ ຮຽບຮ້ອຍເນາະ. ສ່ວນເສດທີ່ເຮົາສັບຖິ້ມນີ້ຫັ້ນ ໃຫ້ນຳອອກຈາກສວນເດີພີ່ນ້ອງ. ເອົາໄປເຜົາໄຟ ເອົາໄປຖິ້ມຂະຫຍະ ແລ້ວກໍເຜົາໄຟເລີຍ. ຄັນເຮົາຖິ້ມໄວ້ໃນສວນແລ້ວ ມັນອາດຊິເກີດເຊື້ອ ເພາະວ່າມັນເປັນເຊື້ອລາ ມັນອາດຊິວ່າເກີດ ມັນເນົ່າລົງໄປແລ້ວມັນຊິ ເຊື້ອຂອງມັນຊິໄປຕາມດິນຕາມນ້ຳເນາະ. ຄັນເຮົາສັບຖິ້ມ ເຮົາຕ້ອງນຳອອກຈາກສວນ ເອົາໄປເຜົາໄຟຢ່າງດຽວ ຄືເສດທີ່ ຄລິບນີ້ມີປະໂຫຍດກໍຝາກກົດໄລກົດຕິດຕາມເນາະ ໃຫ້ເປັນກຳລັງໃຈກັບບ່າວຕົ້ນຄົນສວນ. ເອົາ ຂໍຂອບອົກຂອບໃຈຫຼາຍໃນຄລິບເນາະທຸກຄົນ.